ເປັນເວລາດົນນານ ບໍ່ອາດຈະນັບ ແລະ ຄຳນວນໄດ້ ທີ່ສັບພະສັດທັງຫຼາຍ ວົນວຽນເກີດ, ວົນວຽນຕາຍ, ຕິດຢູ່ໃນວັງວົນແຫ່ງວັດຕະສົງສານ, ຍາກທີ່ຈະຫາເບື້ອງຕົ້ນ, ເບື້ອງກາງ ແລະ ທີ່ສຸດໄດ້, ຈົນວ່າພະອໍລະຫັນຕະສຳມາສຳພຸດທະເຈົ້າໄດ້ສະເດັດອຸບັດຂຶ້ນໃນໂລກ. ພະພຸດທະອົງຜູ້ຄົ້ນພົບທາງອອກແຫ່ງວັງວົນນີ້ ແລ້ວຍັງຊີ້ແນະບອກຫົນທາງນີ້ໃຫ້ປວງສັບພະສັດໄດ້ຫຼຸດພົ້ນຕາມແບບພະອົງຄືກັນ. ພະສຳມາສຳພຸດທະເຈົ້າ ຄືຜູ້ທີ່ເຜີຍຄວາມลี้ລັບຂອງຊີວິດທັງຫຼາຍ ໃນພົບນີ້ ແລະ ພົບຫຼັງຄວາມຕາຍ. ເປັນບຸກຄົນທຳອິດທີ່ໄດ້ຄົ້ນພົບກົດແຫ່ງກຳ ອັນເປັນກົດສາກົນຂອງໂລກ ທີ່ມີຂອງເກົ່າຢູ່ແລ້ວ, ທີ່ຄອຍຄວບຄຸມທຸກຊີວິດໃນພົບສາມ ໃຫ້ຕົກຢູ່ໃນວັງວົນແຫ່ງວັດຕະ. ເພິ່ນຊີ້ທາງບອກທຸກອັດອະບາຍ, ບອກຫົນທາງສູ່ສະຫວັນ ແລະ ຫົນທາງສູ່ນິບພານ ໃຫ້ແກ່ທຸກຄົນໂດຍບໍ່ເລືອກຊັ້ນວັນນະ, ດ້ວຍໃຈອັນປ່ຽມດ້ວຍມະຫາກະລຸນາ, ເປັນຄູຜູ້ຍິ່ງໃຫຍ່ ທີ່ເຫຼົ່າມະນຸດ ແລະ ປວງເທວາ ຕ່າງກໍຍົກຍ້ອງໃຫ້ເປັນຄູເໜືອຄູທັງຫຼາຍທັງປວງ. ແຕ່ກວ່າພະສຳມາສຳພຸດທະເຈົ້າແຕ່ລະພະອົງຈະບັງເກີດຂຶ້ນນັ້ນ ເປັນເລື່ອງທີ່ຍາກຢ່າງຫຼວງຫຼາຍກວ່າຈະເກີດຂຶ້ນມາໄດ້. ທຸກພະອົງຕ້ອງສ້າງບາລະມີດົນນານ, ນັບພົບນັບຊາດບໍ່ຖ້ວນ, ຕ້ອງເສຍສະຫຼະຊີວິດເປັນເດີມພັນ ເພື່ອສະສົມບາລະມີຢ່າງໜ້ອຍ 20 ອະສົງໄຂ ແລະ ແສນມະຫາກັບ, ຈົນວ່າບາລະມີເຕັມປ່ຽມ 30 ທັດ ຈຶ່ງສາມາດຕັດສະຮູ້ເປັນພະສຳມາສຳພຸດທະເຈົ້າໄດ້. ຄືດັ່ງເລື່ອງລາວການບັງເກີດຂຶ້ນຂອງພະບໍລົມມະສາດສະດາສຳມາສຳພຸດທະເຈົ້າ ໃນປັດຈຸບັນທີ່ມີຊື່ວ່າ ພະມະຫາສະມະນະໂຄດົມສາກະຍະບຸດ. ຍ້ອນເວລາກັບຄືນໄປສູ່ປະຖົມມະຊາດ ທີ່ພະອົງດຳລິທີ່ຈະສ້າງບາລະມີເພື່ອເປັນພະສຳມາສຳພຸດທະເຈົ້າ. ຕອນນັ້ນພະອົງຢູ່ໃນກາງມະຫາສະໝຸດເປັນເວລາ 7 ມື້. ທຸກຂະເວທະນາແສນສາຫັດທີ່ໄດ້ຮັບ ເກີດຄວາມສະຫຼົດສັງເວດໃຈຢາກພົ້ນທຸກທັງປວງ. ຈຶ່ງຕັ້ງຄວາມປາດຖະໜາຢ່າງໜັກແໜ້ນວ່າ ຫາກຂ້າພະເຈົ້າໄດ້ຕັດສະຮູ້ແລ້ວ ຈະໃຫ້ຜູ້ອື່ນຮູ້ນຳ. ຖ້າເຮົາພົ້ນທຸກແລ້ວ ຈະໃຫ້ຜູ້ອື່ນພົ້ນນຳ. ເຮົາຂ້າມໄດ້ແລ້ວ ຈະໃຫ້ຜູ້ອື່ນຂ້າມໄດ້ນຳ. ນັບແຕ່ນັ້ນມາ, ພະອົງຈຶ່ງພາກພຽນສະສົມບາລະມີ 10 ທັດ ຮ້ອງວ່າ ທົດສະບາລະມີ ໃຫ້ແກ່ຮອບອັນປະກອບດ້ວຍ ທານບາລະມີ, ສີນບາລະມີ, ເນກຂຳມະບາລະມີ, ປັນຍາບາລະມີ, ວິລິຍະບາລະມີ, ຂັນຕິບາລະມີ, ສັດຈະບາລະມີ, ອະທິຖານບາລະມີ, ເມດຕາບາລະມີ, ອຸເບກຂາບາລະມີ. ໃນຕອນທຳອິດນັ້ນ, ພະອົງສ້າງຄວາມດີແບບທຳມະດາທົ່ວໄປ, ໄດ້ເສຍສະຫຼະສິ່ງຂອງນອກກາຍ ເພື່ອໃຫ້ຕົນໄດ້ເຮັດຄວາມດີ. ເຮັດດົນນານເຂົ້າ, ສ້າງບາລະມີກໍໜັກແໜ້ນຂຶ້ນ ແລະ ຕໍ່ມາກໍໄດ້ບໍລິຈາກເລືອດ, ເນື້ອ, ອະໄວຍະວະ ຫຼື ສິ່ງທີ່ອັນເປັນທີ່ຮັກ ຮ້ອງວ່າ ອຸປະບາລະມີ. ພະອົງໄດ້ສ້າງບາລະມີຍາກຍິ່ງຂຶ້ນໄປຕາມລຳດັບຈົນເຖິງຂັ້ນສູງສຸດ ຮ້ອງວ່າ ປະລະມັດຖະບາລະມີ, ຄືຍອມເສຍສະຫຼະຊີວິດ, ຍອມຕາຍເພື່ອໃຫ້ຕົນເອງໄດ້ສ້າງບາລະມີ ແລະ ເຮັດແບບນີ້ຊ້ຳແລ້ວຊ້ຳອີກ. ນັບພົບນັບຊາດບໍ່ຖ້ວນ, ເປັນເວລາດົນນານ, ຈົນວ່າຄົບ 20 ອະສົງໄຂແສນມະຫາກັບ, ບາລະມີຈຶ່ງເຕັມປ່ຽມບໍລິບູນ. ໃນຊາດສຸດທ້າຍ, ກ່ອນທີ່ພະອົງຈະລົງມາຕັດສະຮູ້ທຳເປັນພະສຳມາສຳພຸດທະເຈົ້າ, ພະບໍລົມມະໂພທິສັດໄດ້ມາເກີດເປັນເທບພະບຸດມີຊື່ວ່າ ທ້າວສັນດຸສິດ ຜູ້ປົກຄອງດຸສິດເທວະໂລກ. ໄດ້ຮັບຄຳເຊີນຂອງເທວະດາໃນໝື່ນຈັກກະວານ ແລ້ວສະເດັດລົງຖືມາປະຕິສົນທິໃນພະຄັນຂອງພະລາຊະມານດາມີນາມວ່າ ສິລິມະຫາມາຍາ ຜູ້ມີສິລິໂສມງົດງາມທີ່ສຸດໃນແຜ່ນດິນ, ຜູ້ເປັນມະເຫສີຂອງພະເຈົ້າສຸດໂທທະນະ ພະລາຊາຜູ້ປົກຄອງນະຄອນກະບິນລະພັດ ແຄວ້ນສັກກະ. ພໍພະຄັນຄົບ 10 ເດືອນ, ໃກ້ເຖິງເວລາປະສູດ, ພະນາງສິລິມະຫາມາຍາຈຶ່ງສະເດັດໄປເມືອງກຸງເທວະທະຫະ ເພາະວ່າມີປະສົງຈະປະສູດຢູ່ພະນະຄອນຂອງພະລາຊະບິດາ ຕາມທຳນຽມໃນຍຸກນັ້ນ. ລະຫວ່າງທາງສະເດັດຜ່ານທາງລຸມພິນີວັນ, ມີຕົ້ນສາລະອອກດອກບານເຕັມຕົ້ນ ເປັນທີ່ໜ້າພັກຜ່ອນ, ຈຶ່ງສະເດັດໄປພັກຜ່ອນໃຕ້ຕົ້ນສາລະ. ເມື່ອສະເດັດອອກຈາກທ້ອງແລ້ວ, ດ້ວຍອານຸພາບແຫ່ງບຸນທີ່ໄດ້ບຳເພັນມາດົນນານ ຈົນເຕັມປ່ຽມແລ້ວ, ເຮັດໃຫ້ຮ່າງກາຍຂອງພະໂພທິສັດແຕກຕ່າງຈາກເດັກນ້ອຍທົ່ວໄປ, ຮ່າງກາຍບໍລິສຸດສະອາດ, ບໍ່ເປິເປື້ອນດ້ວຍມົນທິນໃດໆ. ຮູບກາຍຂອງພະອົງກໍງົດງາມສະຫງ່າ, ບໍລິບູນດ້ວຍລັກສະນະມະຫາບຸລຸດ 32 ປະການ, ເພາະການເກີດຂຶ້ນໃນເທື່ອນີ້ ຄືພົບຊາດສຸດທ້າຍຂອງເອກບຸລຸດທີ່ຈະຕັດສະຮູ້ທຳ ເປັນພະສຳມາສຳພຸດທະເຈົ້າ ແລະ ພະອົງໄດ້ສະສົມບຸນຈົນເຕັມປ່ຽມບໍລິບູນແລ້ວ. ບຸນອະຈິນໄຕຈຶ່ງບັນດານໃຫ້ ທັນທີທີ່ປະສູດຈາກການຖືພາ, ພະໂພທິສັດກໍສາມາດສະເດັດດຳເນີນຍ່າງເຈັດກ້າວ, ແລ້ວໄດ້ເວົ້າອອກສຽງອັນກ້າຫານວ່າ: ເຮົາເປັນຜູ້ເລີດໃນໂລກ, ເຮົາເປັນຜູ້ຈະເລີນທີ່ສຸດໃນໂລກ, ເຮົາເປັນຜູ້ປະເສີດທີ່ສຸດໃນໂລກ. ການເກີດເທື່ອນີ້ຂອງເຮົາເປັນເທື່ອສຸດທ້າຍ, ພົບໃໝ່ຕໍ່ໄປບໍ່ມີສຳລັບເຮົາອີກແລ້ວ. ສະໄໝນັ້ນ, ດາບົດທີ່ມີຊື່ວ່າ ກາລະເທວິນ ທີ່ພະເຈົ້າສຸດໂທທະນະນັບຖື, ທ່ານຮູ້ຂ່າວການປະສູດ ຈຶ່ງເຂົ້າໄປໃນວັງທີ່ປະທັບ, ແລ້ວໄດ້ເຫັນລັກສະນະມະຫາບຸລຸດຂອງພະລາຊະກຸມານ, ແລ້ວກ່າວຄຳທຳນາຍວ່າ ພະລາຊະກຸມານນີ້ຈະໄດ້ເປັນພະສຳມາສຳພຸດທະເຈົ້າຢ່າງບໍ່ມີຂໍ້ສົງໄສ, ອັນມີຄວາມໝາຍວ່າ ເປັນຜູ້ເຮັດຄວາມສຳເລັດສົມປາດຖະໜາແກ່ໂລກ. ພະອົງຕ້ອງສະເດັດອອກບວດ ແລະ ຕັດສະຮູ້ເປັນພະສຳມາສຳພຸດທະເຈົ້າ, ຜູ້ປາສະຈາກກິເລດຢ່າງແນ່ນອນ. ພາຍຫຼັງຈາກປະສູດພະລາຊະກຸມານໄດ້ 7 ມື້, ພະນາງສິລິມະຫາມາຍາກໍສະເດັດສະຫວັນຄົດ. ພະເຈົ້າສຸດໂທທະນະຈຶ່ງໄດ້ມອບພະລາຊະກຸມານໃຫ້ພະນ້ານາງປະຊາບໍດີໂຄຕະມີໄດ້ລ້ຽງດູໃນເວລາຕໍ່ມາ. ພະເຈົ້າສຸດໂທທະນະປາດຖະໜາໃຫ້ພະລາຊະກຸມານເປັນພະເຈົ້າຈັກກະພັດຜູ້ຍິ່ງໃຫຍ່ຫຼາຍກວ່າການສະເດັດອອກບວດ, ຈຶ່ງເຮັດທຸກວິຖີທາງເພື່ອປ້ອງກັນບໍ່ໃຫ້ພະລາຊະກຸມານມີພະໄທໄປທາງອອກບວດ. ໄດ້ສ້າງປາສາດສາມລະດູທີ່ງົດງາມ ແລະ ສະດວກສະບາຍໃຫ້ເປັນທີ່ປະທັບ. ພາຍໃນປາສາດມີແຕ່ສາວງາມໆເທົ່ານັ້ນ, ບໍ່ມີຜູ້ຊາຍປົນຢູ່ເລີຍ ແລະ ໄດ້ອະພິເສກກັບພະນາງຍະໂສທາລາ, ລູກສາວຂອງພະເຈົ້າສຸປະພຸດທະແຫ່ງເທວະທະຫະນະຄອນ ໃຫ້ເປັນມະເຫສີ. ພະນາງຍະໂສທາລາມີສິລິໂສມງົດງາມ ແລະ ໄດ້ລັກສະນະເບັນຈາກາລະນີທີ່ມີຄວາມງາມເປັນເລີດ, ມີນາງສະໜົມຖ້າຄອຍບຳລຸງບຳເລີ ຂັບກ່ອມເປັນຈຳນວນຫຼວງຫຼາຍ ເຖິງ 40,000 ນາງ. ເຈົ້າຊາຍໄດ້ສະເຫວີຍມະຫາລາຊະສົມບັດນານັບປະການ ທີ່ພະລາຊະບິດາໄດ້ຈັດຫາໄວ້ໃຫ້. ເພື່ອໃຫ້ເຈົ້າຊາຍສິດທັດຖະເພີດເພີນ ແລະ ຫຼົງໄຫຼ ຈົນບໍ່ຄິດຢາກສະເດັດອອກບວດ. ຈົນວ່າມີອາຍຸຄົບ 29 ພັນສາ, ມື້ໜຶ່ງ ເຈົ້າຊາຍສິດທັດຖະມີພະປະສົງຈະສະເດັດໄປທ່ຽວອຸທະຍານ. ເທວະດາທັງຫຼາຍປາດຖະໜາຈະສະແດງປຸບພະນິມິດໃຫ້ພະອົງເຫັນ, ຈຶ່ງເນລະມິດກາຍເປັນເທວະທູດທັງສີ່ຕາມລຳດັບ. ເທວະທູດທັງສີ່ນັ້ນຄື ຄົນເຖົ້າ, ຄົນເຈັບ, ຄົນຕາຍ ແລະ ນັກບວດ. ເມື່ອພະອົງເຫັນເທວະທູດທັງສາມປະການ, ທຳອິດກໍໄດ້ສະຫຼົດພະໄທ, ເພາະຕະຫຼອດເວລາ 29 ພັນສາ, ພະອົງບໍ່ເຄີຍເຫັນສິ່ງເຫຼົ່ານີ້ເລີຍ. ເພິ່ນໄດ້ເຫັນຄວາມບໍ່ທ່ຽງແທ້ແນ່ນອນຂອງຊີວິດ. ໃຜໆກໍບໍ່ອາດຈະໜີພົ້ນຄວາມເກີດ, ແກ່, ເຈັບ, ຕາຍໄປໄດ້. ພະອົງເອງກໍຍັງໜີບໍ່ພົ້ນ, ແຕ່ເມື່ອໄດ້ເຫັນເທວະທູດທີສີ່ ຄື ນັກບວດ ຜູ້ມີອາການສະຫງົບສຳລວມ, ກໍມີໃຈໂນ້ມງ່ຽງອຽງໄປທາງອອກບວດ ແລະ ແລ້ວມີມື້ໜຶ່ງ ໄດ້ລຳດັບວ່າ ພະນາງຍະໂສທາລາພະມະເຫສີ ປະສູດພະໂອລົດ ພະນາມວ່າ ລາຮຸນ. ພະອົງຈຶ່ງໄດ້ອຸທານວ່າ ລາຫຸລັງຊາຕະ ມີຄວາມໝາຍວ່າ ຫ່ວງເກີດແລ້ວ, ເຄື່ອງຜູກພັນເກີດຂຶ້ນແລ້ວ. ໃນຄືນນັ້ນ, ຂະນະທີ່ພະອົງໄດ້ຕື່ນຈາກບັນທົມໃນຕອນເດິກ, ໄດ້ເຫັນນາງສະໜົມນອນລຽງລາຍຫຼັບຢ່າງຂາດສະຕິ ຄືຊາກສົບທີ່ກອງຢູ່ໃນປ່າຊ້າ, ເຮັດໃຫ້ຍິ່ງເບື່ອໜ່າຍ. ພະອົງຈຶ່ງຕັດສິນໃຈຈະອອກບວດຢ່າງເດັດດ່ຽວ, ສະເດັດອອກບວດເພື່ອສະແຫວງຫາທາງພົ້ນທຸກ, ໄດ້ລະຖິ້ມສິ່ງທີ່ໜ້າລື່ນລົມທັງຫຼາຍ ທີ່ມະນຸດຕ່າງກໍສະແຫວງຫາມາໃຫ້ທຸກສິ່ງຢ່າງ, ທັງລາບ, ຍົດ, ສັນລະເສີນ, ມີພະຊາຍາຜູ້ງົດງາມ, ກຽດຕິຍົດອັນຍິ່ງໃຫຍ່, ສົມບັດພະເຈົ້າຈັກກະພັດທີ່ກຳລັງຈະເກີດຂຶ້ນແກ່ພະອົງໃນ 7 ວັນຂ້າງໜ້າ. ພະອົງກໍໄດ້ສະຫຼະບໍ່ໄດ້ຫວງແຫນ, ຄືດັ່ງກ້ອນເຂລະຖິ້ມ, ເພາະໄດ້ມີເປົ້າໝາຍທີ່ຍິ່ງໃຫຍ່ກວ່ານັ້ນ. ຄືການຕັດສະຮູ້ທຳ, ຄົ້ນຫາທາງຫຼຸດພົ້ນຈາກການວຽນເກີດ, ວຽນຕາຍ ໃນວັດຕະສົງສານ, ຈຶ່ງປາດຖະໜາຈະດຳລົງເພດເປັນນັກບວດ, ຜູ້ສະແຫວງຫາໂມກຂະທຳ, ຍິ່ງກວ່າການຄອງບັນລັງເປັນພະເຈົ້າຈັກກະພັດ. ເພາະໄດ້ເຫັນວ່າ ເຖິງວ່າຈະຢູ່ສູງສົ່ງ ຫຼື ຍິ່ງໃຫຍ່ສ່ຳໃດ, ກໍບໍ່ສາມາດຫຼຸດພົ້ນຈາກຄວາມເກີດ, ແກ່, ເຈັບ, ຕາຍໄປໄດ້. ພະອົງຈຶ່ງມີພະໄທທີ່ແນ່ວແນ່ວ່າ ຈະອອກບວດໂດຍຂີ່ມ້າກັນທະກະ, ມີທ້າວສັນທະເປັນຜູ້ຕິດຕາມ. ເມື່ອອອກບວດແລ້ວ, ພະອົງພາກພຽນສະແຫວງຫາໂມກຂະທຳໃນສຳນັກຂອງອາລາລະດາບົດກາລະມະໂຄດ ແລະ ອຸທົກກະດາບົດລາມມະບຸດ, ຈົນໄດ້ສະມາບັດ 8, ຮຽນຈົນໝົດສິ້ນຄວາມຮູ້ຂອງອາຈານແລ້ວ, ກໍຍັງບໍ່ອາດກະທຳທີ່ສຸດແຫ່ງທຸກໄດ້. ຈຶ່ງຮູ້ວ່າ ນີ້ບໍ່ແມ່ນຫົນທາງພົ້ນທຸກທີ່ແທ້ຈິງ. ພະອົງຈຶ່ງສະແຫວງຫາທາງພົ້ນທຸກ, ມຸ່ງສະແຫວງຫາທາງພົ້ນທຸກຕໍ່ໄປດ້ວຍພະອົງເອງ, ແລ້ວສະເດັດໄປອຸລຸເວລາເສນານິຄົມ, ມີເຫຼົ່າປັນຈະວັກຄີຢູ່ໃກ້ໆ, ຖ້າອຸປະຖາກຮັບໃຊ້ ແລະ ເລີ່ມບຳເພັນພຽນທາງກາຍດ້ວຍວິທີການທໍລະມານຕົນເອງ, ຄືກັບນັກບວດໃນສະໄໝນັ້ນເຂົານິຍົມກັນ. ພະອົງບຳເພັນພຽນທຸກກິລິຍາຂັ້ນສູງ, ຈຶ່ງເກີດທຸກຂະເວທະນາຢ່າງແຮງກ້າ, ເປັນເວລານານ 6 ປີ. ບໍ່ມີໃຜແລ້ວທີ່ຈະເຮັດໃຫ້ຍິ່ງກວ່າພະອົງໄດ້, ແຕ່ກໍຍັງບໍ່ບັນລຸໂພທິຍານໄດ້. ເມື່ອຮູ້ວ່າການທໍລະມານຕົນເອງໃຫ້ໄດ້ຮັບຄວາມລຳບາກແບບນີ້ຍັງບໍ່ແມ່ນຫົນທາງຫຼຸດພົ້ນ, ພະອົງຈຶ່ງເຊົາບຳເພັນທຸກກິລິຍາແລ້ວຫັນມາບຳເພັນພຽນທາງໃຈ. ເມື່ອເຖິງວັນເພັນ 15 ຄ່ຳເດືອນ 6 ເຊິ່ງເປັນວັນທີ່ພະອົງຈະໄດ້ຕັດສະຮູ້ທຳ, ນາງສຸຊາດາໄດ້ນຳເອົາເຂົ້າປະທຸປາຍາດມານ້ອມຖວາຍ. ພໍສະເຫວີຍແລ້ວ, ຈຶ່ງນຳເອົາຖາດທອງໄປແຄມຝັ່ງແມ່ນ້ຳເນລັນຊະລາ ແລ້ວອະທິຖານຈິດວ່າ ຖ້າພະອົງຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າໃນມື້ນີ້, ຂໍໃຫ້ຖາດທອງໃບນີ້ຈົ່ງໄຫຼທວນກະແສນ້ຳ. ປາກົດວ່າຖາດທອງໄດ້ໄຫຼຕັດກະແສນ້ຳ ໄປເຖິງກາງແມ່ນ້ຳແລ້ວ ລອຍທວນກະແສນ້ຳຂຶ້ນໄປເປັນໄລຍະທາງ 80 ສອກ ແລ້ວຈົມລົງໄປພົບພູມຂອງພະຍານາກຕະກຸນສີດຳ. ຈາກນັ້ນ ພະອົງສະເດັດໄປໃຕ້ຕົ້ນໂພ ແລະ ໄດ້ຮັບຫຍ້າທີ່ມີຄົນເອົາມາຖວາຍທີ່ມີຊື່ວ່າ ທ້າວໂສດທິຍະແປດກຳ ແລ້ວວາງຫຍ້າແປດກຳລົງໄວ້ບ່ອນຕີນຕົ້ນໂພ. ທັນໃດນັ້ນເອງ, ບັນລັງອັນເປັນທິບກວ້າງ 14 ສອກກໍປາກົດຂຶ້ນມາ. ພະມະຫາບຸລຸດໄດ້ປະທັບນັ່ງອະປະລາຊິຕະບັນລັງ, ໄດ້ນັ່ງຂັດສະມາທິຢູ່ເທິງບັນລັງທິບ ໂດຍບໍ່ມີຜູ້ໃດຈະມາເຮັດໃຫ້ພະອົງໄດ້ຍອມແພ້ໄດ້. ໄດ້ຫັນໜ້າໄປທາງທິດຕາເວັນອອກ ແລ້ວໄດ້ຕັ້ງສັດຕະຍາອະທິຖານເປັນແນ່ວແນ່ວ່າ ເນື້ອ ແລະ ເລືອດໃນຮ່າງກາຍນີ້ ເຖິງວ່າຈະເຫືອດແຫ້ງໄປຈົນໝົດສິ້ນ, ເຫຼືອແຕ່ໜັງເອັນ ແລະ ກະດູກກໍຕາມ, ຖ້າເຮົາຍັງບໍ່ທັນໄດ້ບັນລຸພະສຳມາສຳໂພທິຍານ, ເມື່ອນັ້ນເຮົາຈະບໍ່ລຸກຈາກບັນລັງນີ້ເປັນເດັດຂາດ. ໃນຂະນະທີ່ຈະເລີນສະມາທິບຳເພັນພຽນທາງຈິດຢູ່ນັ້ນ, ພະຍາມານເຊິ່ງໄດ້ນຳມາຂັດຂວາງການຕັດສະຮູ້ທຳຂອງພະອົງມາໂດຍຕະຫຼອດກໍຄິດວ່າ ສິດທັດຖະກຸມານກຳລັງຈະພົ້ນຈາກອຳນາດຂອງເຮົາ. ເຮົາຈະບໍ່ຍອມໃຫ້ເຂົາພົ້ນຈາກອຳນາດຂອງເຮົາໄປໄດ້. ແລ້ວກໍໄດ້ເອົາເຫຼົ່າພະຍາມານມາລ້ອມພະອົງໄວ້ ເພື່ອທຳລາຍຄວາມພຽນຂອງພະອົງ. ສຽງພວກມານໂຫ່ຮ້ອງດັງປານສຽງແຜ່ນດິນຖະຫຼົ່ມ. ພະຍາມານຂີ່ຊ້າງຄີລີເມກ ໄດ້ເນລະມິດແຂນຂຶ້ນພັນແຂນ, ຖືເອົາອາວຸດຫຼາຍໆຊະນິດແຕກຕ່າງກັນໄປ ຕາມກຳລັງແຮງລິດຂອງຕົນ, ໄປອ້ອມລ້ອມມຸ້ງທຳຮ້າຍພະອົງ. ບັນດາເທວະດາທັງຫຼາຍພາກັນແຕກຕື່ນຢ້ານກົວ, ຈົນບໍ່ອາດຈະຢືນຢູ່ບ່ອນນັ້ນໄດ້, ໄດ້ແລ່ນໜີໄປຈົນຮອດຂອບຈັກກະວານ, ເຫຼືອແຕ່ມະຫາບຸລຸດທີ່ປະທັບນັ່ງຢູ່ເທິງບັນລັງພຽງແຕ່ພະອົງດຽວ. ພະມະຫາບຸລຸດໄດ້ເປັ່ງວາຈາວ່າ, ມານເຫຼົ່ານີ້ມຸ້ງທຳຮ້າຍເຮົາແຕ່ຜູ້ດຽວ, ໃນບ່ອນນີ້ບໍ່ມີຜູ້ໃດຢູ່ເລີຍ, ນອກຈາກບາລະມີທີ່ໄດ້ບຳເພັນມາຕະຫຼອດເປັນເວລາດົນນານເທົ່ານັ້ນ. ເຮົາຈະໃຊ້ອາວຸດຂອງເຮົາ, ອາວຸດຂອງເຮົາກໍມີແຕ່ບາລະມີເທົ່ານັ້ນ ຕໍ່ສູ້ກັບກອງທັບມານນີ້ຈຶ່ງຈະຄວນ. ເມື່ອໄດ້ລະນຶກເຖິງບາລະມີ 30 ທັດແລ້ວ, ພະອົງກໍບໍ່ໄດ້ຢ້ານກົວອານຸພາບຂອງໝູ່ມານ ແລະ ສະໝຸນຂອງໝູ່ມານເລີຍ. ເຖິງວ່າພະຍາມານຈະມີກຳລັງລູກນ້ອງຢ່າງຫຼວງຫຼາຍ, ໄດ້ສະແດງອານຸພາບຂອງຕົນໄດ້ຫຼາຍສ່ຳໃດ, ກໍຍັງບໍ່ສາມາດເຮັດໃຫ້ມະຫາບຸລຸດຫວັ່ນໄຫວໄດ້. ໃນທີ່ສຸດ, ພະຍາມານ ແລະ ລູກນ້ອງກໍໄດ້ຖອຍກອງທັບກັບຄືນໄປສູ່ບ່ອນເກົ່າຂອງຕົນ. າະວ່າບໍ່ສາມາດເອົາຊະນະບາລະມີຂອງມະຫາບຸລຸດໄດ້. ເມື່ອຊະນະມານໄດ້ແລ້ວ, ມະຫາບຸລຸດກໍນັ່ງຢູ່ເທິງບັນລັງຢ່າງສະຫງົບ, ເຮັດສະມາທິຕໍ່ໄປຢ່າງບໍ່ທໍ້ຖອຍ, ໂດຍໄດ້ນຳເອົາໃຈມາຢຸດນິ່ງໄວ້ກາງກາຍ. ເມື່ອໃຈຢຸດນິ່ງກໍເກີດເປັນດວງແຈ້ງສະຫວ່າງຊຸ່ມເຢັນ. ພະອົງໄດ້ນຳພາເອົາຈິດເຂົ້າສູ່ພາຍໃນຕາມຫົນທາງສາຍກາງ ຮ້ອງວ່າ ມັດຊິມາປະຕິປະທາ, ບໍ່ເຄັ່ງເກີນໄປ ແລະ ບໍ່ຍານເກີນໄປ. ໃຈກໍບໍລິສຸດຜ່ອງໃສຫຼາຍຂຶ້ນ, ຈົນປາກົດເປັນກາຍທຳມະກາຍທີ່ສະຫວ່າງໄສວ ໂດຍບໍ່ມີປະມານ. ແລ້ວເຮັດສະມາທິຕະຫຼອດໄປຕາມລຳດັບ, ກໍຍິ່ງເຮັດໃຫ້ມີຄວາມສຸກຕະຫຼອດໄປ. ເມື່ອຍາມທຳອິດຂອງລາຕີ ເປັນປະຖົມຍາມມາຮອດ, ບຸບເພນິວາສານຸສະຕິຍານ ຄືໄດ້ລະນຶກຊາດໃນອະດີດແຕ່ຄາວຫຼັງຂອງພະອົງຕະຫຼອດຂອງການສ້າງບາລະມີ ທີ່ວຽນເກີດວຽນຕາຍໃນສັງສາລະວັດດົນນານນັບພົບນັບຊາດບໍ່ຖ້ວນ, ແລ້ວລ່ວງມາຮອດມັດຊິມາຍາມກໍໄດ້ບັນລຸຈຸຕູປະປາຕິຍານ ຄືມີຕາທິບ ສາມາດເບິ່ງເຫັນການເກີດຂຶ້ນຂອງສັດໂລກທັງຫຼາຍ ຕະຫຼອດຈົນຄວາມເປັນໄປຂອງທຸກສັບພະສິ່ງທັງໃນອະດີດ, ປັດຈຸບັນ ແລະ ອະນາຄົດ. ແລະ ໃນປັດຊິມະຍາມ, ໃນຍາມກາງຄືນ, ໃນຂະນະໃກ້ຮຸ່ງແຈ້ງ, ພະອົງກໍໄດ້ບັນລຸອາສະວັກຂະຍານ, ຮູ້ແຈ້ງເຫັນແຈ້ງແທງຕະຫຼອດໃນອະລິຍະສັດສີ່, ເຄື່ອງມືທີ່ໃຊ້ກຳຈັດອາສະວັກກິເລດໃຫ້ໝົດສິ້ນໄປ, ໃຫ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ, ຜູ້ຮູ້ແຈ້ງຕະຫຼອດພະສັບພັນຕະຍານ ແລະ ຫຼຸດພົ້ນຈາກພົບທັງສາມ ທີ່ສັບພະສັດຫຼົງວົນຢູ່ໄດ້ແລ້ວ, ສົມກັບທີ່ໄດ້ພາກພຽນສະແຫວງຫາມາດົນນານ, ນັບພົບນັບຊາດບໍ່ຖ້ວນ. ຫຼັງຈາກທີ່ພະອົງໄດ້ຕັດສະຮູ້ແລ້ວ, ພະພຸດທະອົງສະເດັດປະທັບສະເຫວີຍວິມຸດຕິສຸກຢູ່ພາຍໃຕ້ຕົ້ນໂພ ແລະ ບໍລິເວນໃກ້ຄຽງເປັນເວລາ 7 ອາທິດ, ເພື່ອທົບທວນພິຈາລະນາທຳທີ່ໄດ້ຕັດສະຮູ້ດ້ວຍຄວາມເບີກບານໃຈ. ເມື່ອສະເຫວີຍຕິສຸກໄດ້ຄົບ 7 ອາທິດແລ້ວ, ພະອົງຈຶ່ງໄດ້ສະເດັດກັບມາປະທັບຢູ່ໃຕ້ຕົ້ນໂພທີ່ມີຊື່ວ່າ ອັດສະປາລະນິໂຄດອີກຄັ້ງ. ໄດ້ດຳລິວ່າ ທຳມະທີ່ພະອົງໄດ້ຕັດສະຮູ້ນີ້ ເປັນຂອງເລິກ, ຍາກທີ່ຈະມີໃຜຕາມຮູ້ໄດ້. ເປັນນິໄສຂອງຜູ້ມີປັນຍາເທົ່ານັ້ນຈຶ່ງຈະຮູ້ແຈ້ງ. ພະສຳມາສຳພຸດທະເຈົ້າໄດ້ອາໄສພະມະຫາກະລຸນາໃນໝູ່ສັດທັງຫຼາຍ, ຈຶ່ງໄດ້ພິຈາລະນາກວດເບິ່ງສັດໂລກຈຶ່ງຮູ້ແຈ້ງເຖິງຄວາມແຕກຕ່າງລະຫວ່າງບຸກຄົນສີ່ປະເພດ, ປຽບຄືບົວສີ່ເຫຼົ່າ. ເມື່ອພິຈາລະນາເຫັນດັ່ງນີ້ແລ້ວ, ຈຶ່ງໄດ້ຕັດສິນໃຈທີ່ຈະສະແດງທຳ. ການປະກາດພະພຸດທະສາສະໜາເທື່ອທຳອິດໄດ້ເລີ່ມຕົ້ນຂຶ້ນ ເມື່ອພະອົງໄດ້ສະເດັດໄປໂປດເບັນຈັກວັກຄີຢູ່ປ່າອິສິປະຕະນະມະລຶກຄະທາຍະວັນ, ເພາະໄດ້ລະນຶກເຖິງຜູ້ທີ່ໄດ້ດູແລເບິ່ງແຍງ, ທີ່ເຄີຍອຸປະຖາກຕອນທີ່ໄດ້ບຳເພັນທຸກກິລິຍາ. ແລະ ໃນມື້ກົງກັບມື້ 15 ຄ່ຳເດືອນ 8 ໄດ້ສະແດງປະຖົມມະເທດສະໜາ ຊື່ວ່າ ທຳມະຈັກກະປະວັດຕະນະສູດ ໃນຫົວຂໍ້ທຳທີ່ກ່າວເຖິງທາງສຸດໂຕ່ງສອງທາງ ທີ່ນັກບວດຜູ້ປາດຖະໜາຈະເຂົ້ານິບພານບໍ່ຄວນເສບຄື ກາມະສຸລິການຸໂຍກ, ການມົວເມົາໃນເລື່ອງກາມະສຸກ ແລະ ອັດຕະມະກິລະຖານຸໂຍກ, ປະກອບດ້ວຍຄວາມພຽນການທຳຕົນໃຫ້ລຳບາກ, ແຕ່ໄດ້ໃຫ້ເດີນທາງສາຍກາງ ມັດຊິມາປະຕິປະທາ ແລ້ວຈະເຂົ້າເຖິງພະນິບພານໄດ້. ເມື່ອຈົບພະທຳມະເທດສະໜາ, ໂກນທັນຍະພາມກໍໄດ້ດວງຕາເຫັນທຳ, ດຳລົງຢູ່ໃນໂສດາປັດຕິຜົນ. ພະພຸດທະອົງໄດ້ເປັ່ງອຸທານດ້ວຍຄວາມຊື່ນຊົມວ່າ, ທ່ານຜູ້ຈະເລີນ, ຕອນນີ້ໂກນທັນຍະໄດ້ຮູ້ແລ້ວໜໍ. ໂກນທັນຍະພາມຈຶ່ງໄດ້ທູນຂໍບວດ. ພະຜູ້ມີພະພາກເຈົ້າກໍໄດ້ປະທານບວດແບບເອຫິພິກຂຸອຸປະສຳປະທາໃຫ້, ເປັນພະອະລິຍະສາວົກອົງທຳອິດໃນພະພຸດທະສາສະໜາ. ສ່ວນປັນຈະວັກຄີທີ່ເຫຼືອ ໄດ້ບັນລຸໂສດາປັດຕິຜົນໃນເວລາຕໍ່ມາ, ເປັນເຫດໃຫ້ປັນຈະວັກຄີທັງໝົດໄດ້ບັນລຸເປັນພະອະລະຫັນກຸ່ມທຳອິດ, ເຊິ່ງເປັນພະຍານໃນການຕັດສະຮູ້ທຳຂອງພະສຳມາສຳພຸດທະເຈົ້າ ໃນຂະນະທີ່ພະອົງໄດ້ປະທັບຈຳພັນສາຢູ່ປ່າອິສິປະຕະນະມະລຶກຄະທາຍະວັນ. ໃນລະຫວ່າງນັ້ນ ໄດ້ມີຜູ້ບັນລຸທຳເປັນພະອະລະຫັນເຖິງ 55 ອົງ ຄື ພະຍະສະກຸນນະບຸດ ແລະ ເຫຼົ່າສະຫາຍ, ເຊິ່ງກໍໄດ້ຟັງອຸນຸປຸບພະພິກະຖາ ຄື ຂໍ້ທຳທີ່ສອນໄປຕາມລຳດັບ ເພື່ອນ້ອມໃຈຂອງຜູ້ຟັງໃຫ້ພ້ອມຈະຮັບຟັງທຳຂັ້ນສູງ ຄື ອະລິຍະສັດ. ດັ່ງນັ້ນ, ໃນຍຸກທຳອິດຂອງການປະກາດພະພຸດທະສາສະໜາ, ໃນເວລາຜ່ານໄປບໍ່ຮອດ 3 ເດືອນ, ກໍມີພະອະລະຫັນບັງເກີດຂຶ້ນໃນໂລກເຖິງ 61 ພະອົງ. ພະພຸດທະອົງໄດ້ປະຊຸມພະສາວົກ ກ່ອນທີ່ຈະແຍກຍ້າຍກັນໄປປະກາດພະສາສະໜາໃນບ່ອນຕ່າງໆ. ເມື່ອພະສາວົກໄດ້ແຍກຍ້າຍກັນໄປປະກາດພະສາສະໜາແລ້ວ, ພະອົງໄດ້ສະເດັດໄປຄົນດຽວ ຢູ່ຕຳບົນອຸລຸເວລາເສນານິຄົມ. ໃນລະຫວ່າງທາງໄດ້ໄປໂປດກຸ່ມພັດທະວັກຄີ ມານົບໜຸ່ມຈຳນວນ 30 ຄົນ, ຈົນໄດ້ບັນລຸອະລະຫັນຕະຜົນ. ເມື່ອໄດ້ປະທານອຸປະສົມບົດແລ້ວ, ກໍໄດ້ປະກາດພະສາສະໜາໃນບ່ອນຕ່າງໆຕໍ່ໄປ. ເມື່ອເຖິງອຸລຸເວລາເສນານິຄົມ, ໄດ້ສະແດງທຳໂປດສະດິນສາມພີ່ນ້ອງຄື ອຸລຸເວລະກັດສະປະ, ຫົວໜ້າຂອງບັນດາສະດິນ 500 ຄົນ, ນະທີກັດສະປະ, ຫົວໜ້າບັນດາສະດິນ 300 ຄົນ, ຂະຍາກັດສະປະ, ຫົວໜ້າບັນດາສະດິນ 200 ຄົນ, ໃຫ້ລະຈາກທິດຖະ, ເຊິ່ງແຕ່ກ່ອນກີ້ພາກັນບູຊາໄຟ, ໃຫ້ພາກັນຫັນມານັບຖືພຸດທະສາສະໜາ, ແລ້ວໄດ້ປະທານອຸປະສົມບົດໃຫ້ສະດິນທັງໝົດ 1003 ອົງ, ແລ້ວສະແດງອະທິດຕະຍາຍະສູດຄົບທຸກອົງ, ແລ້ວສຳເລັດເປັນອະລະຫັນ. ຈາກນັ້ນ, ພະພຸດທະອົງໄດ້ສະເດັດໄປກຸງລາຊະຄຶ ແຄວ້ນມະຄົດ, ໄດ້ໂປດພະເຈົ້າພິມພິສານ ແລະ ມະຫາຊົນຊາວເມືອງ ຈົນບັນລຸໂສດາປັດຕິຜົນ. ພະເຈົ້າພິມພິສານໄດ້ເກີດຄວາມສັດທາ, ໄດ້ຖວາຍອຸທະຍານເວລຸວັນ ຫຼື ສວນໄຜ່ ແດ່ພະຜູ້ມີພະພາກ ໃຫ້ເປັນທີ່ຢູ່ຂອງສົງ. ພະເວລຸວັນວິຫານຈຶ່ງນັບເປັນອາຮາມແຫ່ງທຳອິດໃນພະພຸດທະສາສະໜາ ແລະ ເປັນທີ່ປະທັບຂອງພະພຸດທະອົງ ໃນໄລຍະທຳອິດຂອງການປະກາດພະພຸດທະສາສະໜາ. ໃນຂະນະທີ່ພະອົງໄດ້ປະທັບຢູ່ໃນອາຮາມເວລຸວັນ, ອຸປະຕິສສະໄດ້ຟັງທຳຈາກທ່ານພະອັດສະສິ ຈົນໄດ້ດວງຕາເຫັນທຳ, ແລ້ວນຳທຳມະບົດນັ້ນມາກ່າວໃຫ້ໂກລິຕະສະຫາຍຟັງ, ຈົນໄດ້ດວງຕາເຫັນທຳຄືກັນ. ສອງສະຫາຍຜູ້ບັນລຸໂສດາບັນ ແລ້ວໄດ້ນຳພາປະລິພາຊົກບໍລິວານ 250 ຄົນ ເດີນທາງມາເຂົ້າເຝົ້າພະບໍລົມສາສະດາ. ເມື່ອພາບໍລິວານມາຮອດແລ້ວ, ກໍພາບໍລິວານເຂົ້າໄປບັງຄົມພະຜູ້ມີພະພາກເຈົ້າ ທູນຂໍບັນພະຊາອຸປະສົມບົດ. ພະສຳມາສຳພຸດທະເຈົ້າໄດ້ປະທານເອຫິພິກຂຸ ອຸປະສຳປະທາ ແລະ ປະທານນາມໃຫ້ພະອຸປະຕິສະວ່າ ພະສາລີບຸດ ແລະ ພະໂກລິຕະວ່າ ພະໂມກຄັນລານະ. ໃນເວລາຕໍ່ມາ, ພະສາລີບຸດກໍໄດ້ຮັບຕຳແໜ່ງອັກຄະສາວົກເບື້ອງຂວາ ແລະ ພະໂມກຄັນລານະໄດ້ເປັນອັກຄະສາວົກເບື້ອງຊ້າຍ. ສ່ວນບໍລິວານ 250 ຄົນ ໄດ້ບັນລຸພະອໍລະຫັນທັງໝົດທຸກພະອົງ. ຫຼັງຈາກທີ່ພະອົງໄດ້ຕັດສະຮູ້ທຳໄດ້ 9 ເດືອນ, ຕໍ່ມາ ເມື່ອເຖິງວັນເພັນເດືອນ 3 ພະພຸດທະອົງໄດ້ປະທານໂອວາດປາຕິໂມກໃນທີ່ປະຊຸມສົງ, ເຊິ່ງໃນມື້ນັ້ນມີເຫດການສຳຄັນສີ່ຢ່າງເກີດຂຶ້ນ, ຮ້ອງວ່າ ຈະຕຸລົງຄະສັນນິບາດ ຄື ໜຶ່ງ ມື້ນັ້ນເປັນວັນເພັນຂຶ້ນ 15 ຄ່ຳເດືອນ 3 ຢູ່ໃນມັກຄະລຶ. ສອງ ພະພິກຂຸ 1250 ອົງ ມາປະຊຸມກັນໂດຍບໍ່ໄດ້ນັດໝາຍ. ສາມ ພິກຂຸທີ່ຮ່ວມປະຊຸມລ້ວນແລ້ວເປັນພະອໍລະຫັນ ຜູ້ໄດ້ອະພິນຍາຫົກທັງໝົດ. ສີ່ ພິກຂຸທຸກຮູບລ້ວນເປັນເອຫິພິກຂຸ ຄືພະພຸດທະເຈົ້າເປັນຜູ້ບວດໃຫ້. ໃນມື້ນັ້ນ, ພະພຸດທະອົງໄດ້ປະທານໂອວາດປາຕິໂມກ, ຫຼັກປະຕິບັດທີ່ກ່າວເຖິງອຸດົມການ, ຫຼັກການ ແລະ ວິທີການໃນການເຜີຍແຜ່ພຸດທະສາສະໜາ ໃຫ້ເປັນປຶກແຜ່ນດຽວກັນ, ໂດຍໃຫ້ຢູ່ເທິງພື້ນຖານຂອງສັນຕິວິທີ. ເຫຼົ່າພຸດທະບໍລິສັດສີ່ ຄື ພະພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ, ທຸກຄົນກໍນ້ອມຮັບເອົາຄຳສອນມາຍຶດຖື ປະຕິບັດຕໍ່ກັນມາໄດ້ເປັນກຳລັງສຳຄັນໃນການເຜີຍແຜ່ພະພຸດທະສາສະໜາໃຫ້ຕັ້ງໝັ້ນເປັນປຶກແຜ່ນ ຕະຫຼອດເວລາ 45 ພັນສາຂອງການບຳເພັນພຸດທະກິດ ດ້ວຍພະມະຫາກະລຸນາທິຄຸນອັນບໍ່ມີປະມານ. ພະພຸດທະອົງໄດ້ປະຕິບັດພຸດທະກິດຫ້າປະການຢ່າງສະໝ່ຳສະເໝີທຸກມື້ບໍ່ເຄີຍຂາດ ຄື ໜຶ່ງ ເວລາເຊົ້າໄດ້ອອກບິນທະບາດ. ສອງ ຍາມແລງກໍໄດ້ສະແດງທຳໂປດມະຫາຊົນ. ສາມ ຍາມຄ່ຳມືດກໍໄດ້ປະທານໂອວາດແກ່ເຫຼົ່າພິກຂຸສົງ. ສີ່ ຍາມທ່ຽງຄືນກໍໄດ້ວິສັດສະນາບັນຫາແກ່ເຫຼົ່າເທວະດາ. ແລະ ຫ້າ ເວລາໃກ້ຮຸ່ງແຈ້ງ ໄດ້ກວດເບິ່ງສັດໂລກ ເພາະໄດ້ປາດຖະໜາທີ່ຈະເກື້ອກູນເຫຼົ່າເວນໃນສັດ ຜູ້ທີ່ມີບຸນໃກ້ຈະບັນລຸອະມະຕະທຳ ໃຫ້ພົ້ນຈາກກອງທຸກເຊັ່ນດຽວກັບພະອົງ. ຜົນຂອງການປະກາດພະພຸດທະສາສະໜາຂອງພະພຸດທະອົງ ແລະ ການທີ່ໄດ້ສົ່ງສາວົກອອກໄປເຜີຍແຜ່ຕາມແຄວ້ນຕ່າງໆ ໂດຍມີຫຼັກວ່າ ສອນໂດຍໃຊ້ຫຼັກເຫດ ແລະ ຜົນ, ບໍ່ໃຫ້ໃສ່ຮ້າຍ, ບໍ່ໃຫ້ວ່າຮ້າຍ ແລະ ບໍ່ໃຫ້ບັງຄັບໃຜມາເຊື່ອ ແລະ ນັບຖື, ແຕ່ສອນໃຫ້ເຂົາກັ່ນກອງດ້ວຍສະຕິປັນຍາ ແລະ ລົງມືປະຕິບັດດ້ວຍຕົນເອງ, ຈົນວ່າເຫັນຜົນແລ້ວຈຶ່ງເຊື່ອ, ເປັນເຫດໃຫ້ພະພຸດທະສາສະໜາປະດິດສະຖານຂຶ້ນໄດ້ຢ່າງໝັ້ນຄົງ, ເປັນປຶກແຜ່ນໃນເວລາຕໍ່ມາ ແລະ ນັບມື້ກໍຍິ່ງມີຜູ້ຄົນສັດທາເຫຼື້ອມໃສ ຫັນມານັບຖືພຸດທະສາສະໜາເປັນຈຳນວນຫຼວງຫຼາຍຂຶ້ນເລື້ອຍໆ. ເຖິງວ່າ ຈະລ່ວງເຂົ້າສູ່ປັດສິມມະໄວແລ້ວ, ພະພຸດທະອົງກໍຍັງໄດ້ປະຕິບັດໜ້າທີ່ຂອງພະບໍລົມມະຄູ ຜູ້ຊີ້ທາງໃຫ້ແກ່ສັບພະສັດທັງຫຼາຍ ໂດຍທົ່ວໜ້າກັນຢ່າງບໍ່ເຫັນແກ່ຄວາມເມື່ອຍຍາກ. ເຮັດແລ້ວເຮັດອີກ, ເຮັດຈົນນາທີສຸດທ້າຍແຫ່ງພະຊົນມາຊີບ. ພະພຸດທະອົງຍັງໄດ້ປະທານປັດສິມໂອວາດເປັນເທື່ອສຸດທ້າຍ ເພື່ອເປັນເຄື່ອງເຕືອນໃຈແກ່ເຮົາທັງຫຼາຍວ່າ, ບາດນີ້ເຮົາຂໍເຕືອນພວກເຈົ້າທັງຫຼາຍວ່າ, ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ພວກເຈົ້າຈົ່ງເຮັດປະໂຫຍດໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ເມື່ອຈົບສຽງຂອງພະອົງ, ກໍສະເດັດດັບຂັນປະລິນິບພານ ໃນຍາມສຸດທ້າຍແຫ່ງຄືນພະຈັນເຕັມດວງ ຂອງເດືອນວິສາຂະບູຊາ ຢູ່ເມືອງກຸສິນາລາ ຕອນອາຍຸໄດ້ 80 ພັນສາ. ຕະຫຼອດທີ່ມີພະຊົນມາຊີບຢູ່, ນັບຕັ້ງແຕ່ປະສູດ, ຕັດສະຮູ້ ແລະ ປະລິນິບພານ, ພະສຳມາສຳພຸດທະເຈົ້າໄດ້ມີຄວາມງົດງາມໝົດຈົດເປັນແບບຢ່າງອັນດີງາມ ທັງກາຍ, ວາຈາ ແລະ ໃຈ ໃຫ້ແກ່ທຸກຊີວິດ, ຈຶ່ງນັບເປັນສາດສະດາເອກຂອງໂລກ ແລະ ຈັກກະວານທີ່ມວນມະນຸດຊາດໄດ້ຂາບໄຫວ້ບູຊາ ແລະ ດຳເນີນຕາມຄຳສອນຂອງພະພຸດທະອົງ ເພື່ອເຮັດປະໂຫຍດສຸກທັງໃນພົບຊາດນີ້ ແລະ ພົບພາຍໜ້າ ໃຫ້ເກີດຂຶ້ນແກ່ຕົນເອງ ແລະ ຕະຫຼອດໄປ.